ມື້ນີ້ມຸ້ຍຄິດຢາກກິນພັນຍໍຂາວທຸກຄົນ. ໄປ ເຮົາໄປລົງມືເຮັດນຳກັນວ່າວິທີການເຮັດຈະເປັນແນວໃດເນາະທຸກຄົນ. ສຳລັບຜູ້ໃດທີ່ວ່າຢາກກິນລະເຮັດບໍ່ເປັນ ມາເບິ່ງຄລິບນີ້ກັນເລີຍ. ໄປທຸກຄົນ ໄປເຮັດນຳກັນເດີ. ສິ່ງທີ່ເຮົາຈະຕ້ອງຕຽມນັ້ນກໍຄືໝູບົດທຸກຄົນ ແລ້ວກະກະຫຼ່ຳ ແຄຣອດ ແລ້ວກະເຫັດຫອມເນາະທຸກຄົນ. ເຫັດຫອມນີ້ມຸ້ຍຈະເອົາໄປລວກໃຫ້ມັນສຸກໆກ່ອນເນາະ ແລ້ວມຸ້ຍກໍຈະເອົາມາຊອຍເປັນຕ່ອນນ້ອຍໆແບບນີ້ເລີຍທຸກຄົນ. ຕຽມລົງມືເຮັດກັນເລີຍທຸກຄົນ. ໃສ່ນ້ຳມັນໝູລົງໄປເນາະທຸກຄົນ ຕາມດ້ວຍກະທຽມຕຳເນາະທຸກຄົນ. ຂົ້ວກະທຽມໃຫ້ເຫຼືອງໆເນາະທຸກຄົນ. ຫຼັງຈາກນັ້ນເຮົາກະເອົາໝູລົງເນາະທຸກຄົນ ຜັດໝູໃຫ້ແບບສຸກໆເລີຍເດີທຸກຄົນ. ພໍໝູສຸກແລ້ວເຮົາກະໃສ່ກະຫຼ່ຳລົງໄປທຸກຄົນ. ຜັດກະຫຼ່ຳໃຫ້ສຸກພໍໝາດໆເດີທຸກຄົນ ບໍ່ໃຫ້ສຸກຫຼາຍ ດຽວມັນຈະເລະ. ຕາມດ້ວຍແຄຣອດທຸກຄົນ ຜັດແຄຣອດໃຫ້ມັນສຸກພໍໝາດໆພໍເດີທຸກຄົນ ຢ່າຜັດໃຫ້ມັນເລະ ດຽວມັນຈະບໍ່ແຊບເນາະ. ຕາມດ້ວຍເຫັດຫອມ ດຽວເຮົາຈະຜັດແປັບໜຶ່ງ ແລ້ວເຮົາກໍຈະມາປຸງເຄື່ອງປຸງກັນເລີຍເດີ. ເຄື່ອງປຸງຂອງມຸ້ຍກໍຈະມີເກືອສີຊົມພູທຸກຄົນ ຕາມດ້ວຍຊອດເຫັດຫອມແບບບໍ່ມີນ້ຳຕານ. ຜັດທຸກຢ່າງໃຫ້ຈົນເຂົ້າເຄື່ອງເລີຍເນາະທຸກຄົນເນາະ. ຫຼັງຈາກນັ້ນກະປິດແກັສໄດ້ເລີຍ ແລ້ວກະພັກໃຫ້ມັນເຢັນກ່ອນເດີທຸກຄົນ ຈຶ່ງຄ່ອຍເອົາມາຫໍ່ໄດ້ ບໍ່ຊັ້ນມັນຊິຮ້ອນໄດ໋ພີ່ນ້ອງເອີຍ. ພໍໝູເຢັນແລ້ວ ເຮົາກະມາຕຽມເລີ່ມພັນກັນເລີຍທຸກຄົນ. ໂຕນີ້ຈະເປັນແຜ່ນຍໍຫວຽດນາມເນາະ ຫາຊື້ຕາມຮ້ານທົ່ວໄປໄດ້ເລີຍ. ແຕ່ວ່າທຸກຄົນຢ່າລືມຕຽມນ້ຳໄວ້ກ່ອນນະທຸກຄົນ. ເອົາແຜ່ນຍໍເນາະ ໄປຈຸບນ້ຳ ແລ້ວກະເອົາມາວາງໄວ້ພາຫະນະທີ່ວ່າເຮົາຕຽມໄວ້ເນາະທຸກຄົນ. ຜູ້ໃດສະດວກໃສ່ຂຽງກະໃສ່ ແຕ່ວ່າຂ້ອຍຊິໃສ່ເປັນຈານໃຫຍ່ໆແບບນີ້ເລີຍເນາະ. ຕັກໝູລົງໃສ່ແຜ່ນຍໍ ຕາມດ້ວຍຜັກສະຫຼັດເນາະທຸກຄົນ ແລ້ວກະເອົາເຂົ້າປຸ້ນໃສ່ໄປເລີຍ. ໂຕນີ້ມຸ້ຍຈະເຮັດໃຫ້ລູກເນາະທຸກຄົນ ຈະໃສ່ທໍ່ນີ້ພໍເນາະ ແຕ່ວ່າສ່ວນຂອງມຸ້ຍກະຈະໃສ່ຜັກຫຼາຍຢ່າງເນາະ. ດຽວຈະຫໍ່ໃຫ້ລູກກ່ອນເນາະທຸກຄົນ. ວິທີຫໍ່ກະແລ້ວແຕ່ວ່າຜູ້ໃດຊິຫໍ່ແບບງາມ ແລ້ວກະບໍ່ງາມເນາະ. ສ່ວນຂ້ອຍນີ້ຫໍ່ຫຼາຍເທື່ອລະ ແຕ່ວ່າບໍ່ເຄີຍຫໍ່ງາມຈັກເທື່ອທຸກຄົນ. ມຸ້ຍຈະເນັ້ນແບບກິນຫຼາຍກວ່າເນາະ ຄວາມສວຍຄວາມງາມບໍ່ຄ່ອຍປານໃດພີ່ນ້ອງ. ໂຕນີ້ຈະເປັນຜັກທີ່ວ່າມຸ້ຍຕຽມໄວ້ເນາະທຸກຄົນ ຫາໄດ້ເທົ່ານີ້ເນາະທຸກຄົນ. ສຳລັບຜູ້ໃດທີ່ວ່າມັກຜັກອັນໃດກະໃສ່ອັນນັ້ນລະທຸກຄົນ. ກະເອົາແຜ່ນຍໍລົງໄປຈຸ່ມກ່ອນເນາະ ໃຫ້ມັນອ່ອນ ແລ້ວກະເອົາມາວາງໃສ່ພາຫະນະຄືເກົ່າເນາະທຸກຄົນ. ແລ້ວກະໃສ່ເຄື່ອງຄຽງຕາມທີ່ວ່າເຮົາຕຽມໄວ້ເລີຍເນາະທຸກຄົນ. ຂອງມຸ້ຍກະຈະເອົາໝູລົງໄປກ່ອນເນາະ. ສ່ວນນ້ຳແຈ່ວເນາະທຸກຄົນ ມຸ້ຍຈະເຮັດເປັນແຈ່ວສົ້ມເນາະທຸກຄົນ ອອກຫວານນ້ອຍໆທຸກຄົນ. ປົກກະຕິນີ້ຕ້ອງເປັນແຈ່ວປາຫວານເນາະທຸກຄົນ ແລ້ວກະຕັດສົ້ມໜ້ອຍໜຶ່ງກະຄືເຂົ້າກັນເລີຍເນາະ. ແຕ່ວ່າມຸ້ຍເຮັດບໍ່ເປັນ ເພາະວ່າເຮັດເປັນຢູ່ ແຕ່ວ່າມັນໃສ່ເປັນນ້ຳຕານໄປກ່ຽວຫັ້ນນະ. ແຕ່ວ່າມຸ້ຍບໍ່ກິນນ້ຳຕານນະທຸກຄົນ ກະເລີຍເປັນແຈ່ວສົ້ມແບບສູດຂອງມຸ້ຍ ສູດຄລີນໆຫັ້ນນະທຸກຄົນ. ສຳລັບຜູ້ໃດຄິດວ່າຄລິບນີ້ມີປະໂຫຍດ ກະຢ່າລືມມາກົດໄລ້ໃຫ້ກັນ ແລ້ວກະຄອມເມັນທັກທາຍກັນໄດ້ເນາະ. ຖ້າຜູ້ໃດມັກອີ່ຫຼີກະຢ່າລືມກົດຕິດຕາມກັນແດ່ເດີທຸກຄົນ. ຄລິບນີ້ກະຂໍລາໄປກ່ອນເນາະ. ຂອບໃຈທຸກຄົນທີ່ວ່າເຂົ້າມາຮັບຊົມຄລິບນີ້ເດີທຸກຄົນ. ແລ້ວພົບກັນໃໝ່ຄລິບຕໍ່ໄປເນາະທຸກຄົນ. ໄປລະເດີ FC ບາຍບາຍ.